ຖວທ ເມືອງໄຊຍະບູລີ ລາຍງານວັນທີ 1 ກໍລະກົດ 2025 ນີ້ວ່າ ທ່ານນາງ ທອງສະໝຸດ ອຸໄລສອນ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງໄຊຍະບູລີ ແຂວງໄຊຍະບູລີ ພ້ອມດ້ວຍຄະນະກຳມະການກວດກາສິນຄ້າໝົດອາຍຸ ແລະ ສິນຄ້າເກືອດຫ້າມຂັ້ນເມືອງ ລົງຕິດຕາມກວດກາສິນຄ້າໝົດອາຍຸ, ສິນຄ້ານອກລະບົບ, ສິນຄ້າເກືອດຫ້າມຢູ່ບັນດາຮ້ານຂາຍຍົກຂາຍຍ່ອຍ ແລະ ຕະຫຼາດພາຍໃນເມືອງໄຊຍະບູລີ. ຜ່ານການກວດກາທັງໝົດ 36 ຮ້ານ, ກວດພົບສິນຄ້າໝົດອາຍຸຫ້າຮ້ານ, ສິນຄ້າເກືອດຫ້າມສອງຮ້ານ, ອາຫານທະເລທີ່ມີສິນຄ້າເຈືອປົນສອງຮ້ານ, ໃນນັ້ນມີຢາສີຟັນຄໍເກດ, ແປ້ງເດັກ, ສີຍ້ອມຜົມ, ຄຣີມດອກກຸຫຼາບທີ່ປອມແປງ, ເຂົ້າໜົມ, ສະບູ, ແຊມພູ, ແກ່ນຕາເວັນ, ນ້ຳໝາກນາວ, ໝີ່ຈີນ, ກາເຟ, ຢາສູບ, ຢາປົວພະຍາດ, ຫຍໍ້ຂາວ, ປາໝຶກ, ລວມທັງໝົດ 16 ລາຍການ, ເປັນມູນຄ່າ 8,110,000 ກີບ. ສິນຄ້າທັງໝົດນີ້ໄດ້ຖືກທຳລາຍດ້ວຍການຈູດໄຟ ແລະ ຂຸດຂຸມຝັງຕາມລະບຽບການ.